ສະບາຍດີໝູ່ເພື່ອນທາງຕິກຕັອກ. ມີບ້ານໃຜແດ່ຝົນຕົກເນາະ? ສ່ວນບ້ານຂ້ອຍນະຝົນຕົກແຕ່ມື້ວານຕອນແລງ ມາມື້ນີ້ຕອນເຊົ້າກໍຝົນຕົກອີກເນາະ ບໍ່ມີທ່າທີວ່າຈະຢຸດ. ພາກັນລະມັດລະວັງແດ່ເດີ ຍາມຝົນໃນການສັນຈອນ ກໍຄ່ອຍໄປຄ່ອຍມາ. ເຮືອນຜູ້ໃດຢູ່ແຄມຫ້ວຍແຄມຮ່ອງ ຫຼືວ່າຢູ່ແຄມແມ່ນ້ຳ ກໍລະມັດລະວັງແດ່ເນາະ ໃຫ້ເຝົ້າຕິດຕາມ ໃຫ້ມີສະຕິຕະຫຼອດເວລາ. ເຄື່ອງຂອງຕົວໃດທີ່ສຳຄັນ ກໍໃຫ້ເກັບໃຫ້ມັດມ້ຽນໄວ້ທີ່ສູງ ເວລາທີ່ວ່ານ້ຳມາຫຼາຍຈະໄດ້ມ້ຽນທັນເນາະ. ລະມັດລະວັງສັດມີພິດ ເປັນຕົ້ນແມ່ນງູ ຂີ້ເຂັບ ແມງມອດເນາະ. ຝົນຕົກແບບນີ້ຈະອອກມາຫຼາຍໆເນາະ. ເຮືອນຂ້ອຍກໍມື້ວານນີ້ກໍຄາຂີ້ເຂັບໂຕໜຶ່ງບັກໃຫຍ່ເນາະ ໄຕ່ເຂົ້າມາໃນກາງເຮືອນ ດີແຕ່ລູກຊາຍທັນເຫັນກ່ອນ ກໍເລີຍກຳຈັດໄດ້ທັນ. ອັນຕະລາຍແທ້ໆເນາະ. ຝາກເພື່ອນໆມີສະຕິລະມັດລະວັງນຳກັນເດີ. ມື້ນີ້ກໍຕື່ນແຕ່ເຊົ້າເນາະ ລຸກໜຶ້ງເຂົ້າໜຶ້ງນ້ຳໃຫ້ລູກໃຫ້ເຕົ້າກິນຄືເກົ່າ. ມີ FC ບາງຄົນກໍຄອມເມັນເຂົ້າມາຖາມເນາະ ວ່າເຈົ້າເປັນແບບນີ້ ເຈົ້າຍັງສູ້ ເຈົ້າຍັງເຮັດຫຍັງໃຊ້ຊີວິດແບບນີ້ ເຮັດວຽກເຮັດງານ ຊ່ວຍຄອບຊ່ວຍຄົວ ເຈົ້າຄືເກັ່ງແທ້. ກໍບໍ່ໄດ້ເກັ່ງແມ່ນຫຍັງດອກເນາະ ຂ້ອຍກໍເມື່ອຍ ຂ້ອຍກໍອັນນັ້ນຢູ່ ແຕ່ວ່າກໍໄດ້ເຮັດໄດ້ອົດທົນໄປເນາະ ເພາະບໍ່ມີຜູ້ໃດຈະມາເຮັດຊ່ວຍເຮົາເນາະ. ເມຍກໍໄປຢາໄປການ ມາກໍມາຊ່ວຍນີ້ເນາະ. ຄັນເຮົາບໍ່ລຸກໜຶ້ງເຂົ້າ ລູກກໍຊິສວຍ ຊິບໍ່ກິນເຂົ້າ ກໍຊິເຈັບກະເພາະເຈັບຫຍັງໄປເນາະ. ເຮົາກໍໄດ້ອົດທົນ ໄດ້ເຮັດໄປເນາະ ອົດໄປເຮັດໄປ ມື້ຕໍ່ມື້ໄປ ມັນກໍຮັກແລ້ວຮັກມົມໄປເນາະ. ຖາມວ່າເມື່ອຍບໍ່? ໂອ້ ເມື່ອຍ ເມື່ອຍແທ້ເມື່ອຍວ່າແຫຼະ. ສ່ວນຊິໜຶ້ງເຂົ້າສຸກໄຫໜຶ່ງນີ້ກໍຂີ່ລໍ້ໄປມາເນາະ ປັ່ນລໍ້ໄປປັ່ນລໍ້ມາ ຕ້ອງໄດ້ໃຊ້ຄວາມອົດທົນຫຼາຍກວ່າຄົນປົກກະຕິເປັນຮ້ອຍເທົ່າພັນເທົ່າເນາະ ສ່ວນຊິຜ່ານມັນໄປໄດ້. ອີກຢ່າງໜຶ່ງ ເຮົາກໍບໍ່ມີທາງເລືອກເດ້ເນາະ ຂອງໃຫ້ດີກໍບໍ່ດີຈັກເທື່ອ ກໍຕ້ອງໄດ້ໃຊ້ຊີວິດແບບນີ້ໄປ. ອັນໃດເຮັດໄດ້ເຮົາກໍເຮັດໄປເນາະ ຖ້າວ່າບໍ່ລຳບາກເຫຼືອແຮງ. ຢ່າງໜ້ອຍໆກໍໄດ້ພິສູດວ່າ ເຖິງວ່າເຮົາຈະເປັນແບບນີ້ ຮ່າງກາຍບໍ່ສົມບູນ ເຮົາກໍບໍ່ໄດ້ເປັນພາລະຂອງຄອບຄົວເນາະ. ອີກຢ່າງເຮົາກໍໄດ້ຊ່ວຍເຫຼືອຄອບຄົວ ແບ່ງເບົາພາລະໜ້າທີ່ເຮັດວຽກຍາວການເຮືອນໄດ້ໃນສ່ວນໃດສ່ວນໜຶ່ງເນາະ. ອົດທົນສູ້ຕໍ່ໄປເນາະ ແລະ ຂໍຝາກເປັນກຳລັງອົກກຳລັງໃຈໃຫ້ຄົນທີ່ກຳລັງທໍ້ເນາະ ເມື່ອຍກັບຊີວິດ ເຈີບັນຫາທຸກສິ່ງທຸກຢ່າງມືດໄປເບິດເນາະ ກໍຂໍໃຫ້ລຸກຂຶ້ນສູ້. ຢ່າງໜ້ອຍໆເຈົ້າບໍ່ມີຫຍັງ ເຈົ້າກໍຍັງມີຮ່າງກາຍທີ່ຄົບຖ້ວນສົມບູນ. ຈົ່ງສູ້ຕໍ່ໄປ ທໍ້ໄດ້ຖອຍໄດ້ ແຕ່ຢ່າຍອມແພ້ເນາະ. ເມື່ອຍກໍພັກ ໜັກກໍຜ່ອນ ມີແຮງແລ້ວກໍລຸກຂຶ້ນສູ້ຕໍ່. ຂໍໃຫ້ກ້າວຜ່ານບັນຫາ ແລະ ອຸປະສັກໄປໄດ້ດ້ວຍດີເດີ. ສູ້ໆ. ໜ້າທີ່ວຽກຕອນເຊົ້າເຮົາມື້ນີ້ກໍຖືວ່າສຳເລັດໄປອີກຂັ້ນຕອນໜຶ່ງເນາະ ກໍຄືການລ້າງຖ້ວຍລ້າງບ່ວງ. ແລ້ວແລ້ວກໍຊິເອົາມາເກັບໃສ່ກັບໄວ້ເນາະ ແລ້ວກໍປົກໄວ້ບໍ່ໃຫ້ແມງວັນຕອມ. ເຮັດແບບນີ້ເນາະ ໃນທຸກໆເຊົ້າ ຫຼືວ່າທຸກໆແລງເນາະ. ກໍເມື່ອຍເດ້ ແຕ່ວ່າກໍເປັນການເມື່ອຍທີ່ມີແຮງເນາະ ທີ່ໄດ້ເຮັດເພື່ອຄອບເພື່ອຄົວເນາະ ເພື່ອຄົນທີ່ເຮົາຮັກ ໄດ້ຢູ່ຮ່ວມໜ້າຮ່ວມຕານຳກັນເນາະ. ອີກປີໜຶ່ງສອງປີ ລູກສາວລູກຊາຍໃຫຍ່ແລ້ວກໍຊິເບິດຕີນເບິດມືໄປແລ້ວເນາະ ເຂົາເຈົ້າກໍຊິຊ່ວຍວຽກໄດ້ແລ້ວ. ແບບນີ້ແຫຼະເນາະ ຊີວິດຄົນເຮົາຕ້ອງໄດ້ອົດທົນສູ້ໄປ ຕາບໃດທີ່ຍັງມີລົມຫາຍໃຈ. ສູ້ໆເດີ.